ອເຄ ຫຼັງຈາກທີ່ເຮົາໄດ້ປິດທອງຄຳ ແລ້ວກໍບິດຄອຍໄປທີ່ຮຽບຮ້ອຍແລ້ວເນາະ ເປັນ EP 1 ກໍແລ້ວກັນເນາະ ເຮົາເລີຍໄດ້ມາບາຍຕໍ່ ນະ ຈຸດນີ້ ບາຍທອງຄຳ ເຮົາບາຍ H1 ເນາະ. ໂອ້ໂຫ ບາຍປຶບນີ້ດີດຕົວລົງມາປັບ ໄອ້ສັດ ແມ່ນແທ້ວະ. ເຮົາມາຕັ້ງ TP ຢູ່ນີ້ເນາະ ຢູ່ເທິງນີ້ ເຮົາຍັງເຊື່ອໝັ້ນນະວ່າທາມເຟຣມໃຫຍ່ມັນຈະຂຶ້ນໄປແຕະໄດ້. ໂອເຄ ປະມານນີ້ແຫຼະ. ຄ່ອນຂ້າງທີ່ຈະໂອເຄເນາະ TP ນະ ຈຸດນີ້ສົມເຫດສົມຜົນ. ດີແທ້ກໍຢູ່ນີ້ແຫຼະ ປະມານນີ້ແຫຼະ. ໂອ້ ຫ້າອໍເດີເດ້ນີ້ ທຳເປັນເລ່ນໄປ. ໂອ້ໂຫ ດີດຕົວລົງມາໂຄດແຮງ ຊິລອດແລ້ວຢູ່ນີ້. ເອົາມາຕັ້ງ TP ໄວ້ເນາະ ຕອນແລງເຮົາຈະມາເບິ່ງ ປະມານ 3-4 ໂມງເນາະ. ດຽວນີ້ຂໍໄປວຽກກ່ອນ. ໂອເຄ ມີ TP ທຸກອໍເດີລະ ກະຄ່ອນຂ້າງທີ່ຈະໂອເຄນະ. ຫຼືວ່າເຮົາເພີ່ມອີກອໍເດີໜຶ່ງບໍ່? ອັນນີ້ມັນ H4 ແລ້ວບໍ່ H1 ຕິລະ. ເພີ່ມອີກອໍເດີໜຶ່ງກໍດີນີ້. ເພີ່ມພີ້ລະ ຖ້າຊິເພີ່ມ ເພີ່ມນີ້ແຫຼະ. SL ຢູ່ນີ້ SL 30 TP ຢູ່ຂ້າງບົນນີ້ 30 ຕໍ່ 70. ຖືວ່າ 1 ຕໍ່ 1 ເນາະ 1 ຕໍ່ 1 ປາຍນິດໆ. ດຽວເພີ່ມອີກອໍເດີໜຶ່ງຊະ. ຂຶ້ນໄປກໍຂຶ້ນ ລົງມາກິນອໍເດີກູກ່ອນ. ລົງປຶບນີ້ດີດປັບນີ້ ເອີ ສວຍງາມນະ ສວຍງາມ. ໂອເຄ ປະມານນີ້ 1500 ຈຸດ 1600 ຈຸດເນາະ. ເລີ່ມກວາດໂຕຂຶ້ນໄປແລ້ວເນາະ. ນີ້ເຫັນບໍ່? ມັນຄືແລ່ນແຮງແທ້ວະ ໄອ້ສັດ ຕົວເລກມັນຄືດິກໆໆໆຢູ່. ມັນແລ່ນມາຈັກຈຸດແລ້ວນີ້ ເຫັນບໍ່? ມັນລົງມາຈັກຈຸດແລ້ວ. ເຮົາຢາກຮູ້ວ່າມັນລົງມາຈັກຈຸດ ເຮົາກໍຕ້ອງເຮັດແບບນີ້ລະ ງ່າຍສຸດລະ. ສ່ວນໂຕຂ້າພະເຈົ້າກໍຍັງບໍ່ໄດ້ເກັ່ງເລື່ອງພວກນີ້ເທົ່າໃດ. ມັນແລ່ນລົງມາປະມານ 543 ພອຍເນາະ ປະມານນີ້ ປະມານ 543 ຈຸດ ທີ່ເຂົາເຈົ້າມັກເວົ້າຈຸດໆໆຫັ້ນແຫຼະ. ອັນທີ່ຈິງມັນກໍບໍ່ແມ່ນຈຸດດອກ ມັນເປັນພອຍນະ ມັນເປັນຄະແນນ. ສ່ວນປິບນີ້ມັນຈະໄລ່ກັບສະກຸນເງິນຕິບໍ່ ປິບນີ້. ປະມານນີ້ ປ່ອຍມັນ ປ່ອຍມັນຣັນເນາະ. ຍັງເຊື່ອໝັ້ນນະ ເຊື່ອໝັ້ນແຮງນະວ່າຈະຂຶ້ນໄປໄດ້. ຂຶ້ນປຶບນີ້ເດ້ງປັບ TP ປຶບເດ້ງປັບ ຄາດການໄວ້ລະ ຈະໄປຕາມຄາດການບໍ່ເທົ່ານັ້ນແຫຼະ. ໂອເຄ ປະມານນີ້. ໂອເຄ ເຮົາຫາກໍເລີ່ມເຂົ້າມື້ກີ້ນີ້ເນາະ ເຂົ້າປະມານບໍ່ຮອດ 20 ວິຕິບໍ່. ກຣາຟກໍເລີ່ມພຸ່ງແລ້ວເວີຍ. ເອົາວະ ຈັງຫວະນີ້ເນາະ ແບບພຸ່ງແຮງນະນີ້ ທຳເປັນເລ່ນໄປ ເພາະວ່າທຳ H1 ນີ້ມັນຂຶ້ນໄປປິດເທິງພຸ້ນເນາະ ແຕ່ວ່າມັນຍັງບໍ່ສວຍງາມເນາະ ປະມານນີ້ ຍັງບໍ່ສວຍງາມ ຫຼືວ່າອາດຈະໄຊເວຢູ່ແຖວນີ້ ຫຼືອາດຈະລົງມາກິນເຊລລິມິດເຮົາບໍ່ ຫຼືວ່າອາດຈະຕຸຍຂຶ້ນໄປເລີຍບໍ່. ມີໂອກາດຫຼາຍນະ ຕຸຍຂຶ້ນໄປ ຕ້ອງລໍເບິ່ງໃຫ້ຕະຫຼາດອັນລອນດອນເປີດກ່ອນເນາະ. ປະມານ 2 ໂມງແລ້ວ ຕະຫຼາດລອນດອນເປີດແລ້ວ ເຮົາຊິເຂົ້າມາເບິ່ງນະວ່າ ຊິໄປທິດທາງໃດ. ເລີ່ມບວກແລ້ວເດ້ນີ້ນະ ເຮົາຍັງບໍ່ຢາກປິດເນາະ. ໃຈເຢັນໆ ໃຈເຢັນໆ ເພາະວ່າບັນຊີນີ້ມັນບໍ່ມີໂບນັດ. ຖ້າມັນບວກ equity ແຕະ 550 ຫຼຽນລະ ນະ ປັດຈຸບັນນີ້. ສົມມຸດໂຕນີ້ເຮົາ ທີ່ອໍເດີໜຶ່ງຈັກອັນນັ້ນວະ ອໍເດີໜຶ່ງ 65 ຫຼຽນ ໄລ່ 65 ຫຼຽນຂຶ້ນໄປເນາະ ໜຶ່ງ ສອງ ສາມ ສີ່ ຫ້າ 65 ຫຼຽນ 65 ຄູນໃຫ້ຫ້າ ໂອ້ 300 ຫຼຽນ. ຖ້າມັນ TP ເຮົາໄດ້ເນາະ ເຮົາຈະປະມານ 300 ປາຍຫຼຽນ ເກືອບ 400 ຫຼຽນພຸ້ນແຫຼະ. ເພາະແຕ່ລະອໍເດີມັນກໍບໍ່ຄືກັນເດ້ ບາງອໍເດີມັນກໍແຕະ ບາງອໍເດີມັນກໍແຕະ 70 ຫຼຽນກໍມີເນາະ ປະມານນີ້ແຫຼະ. ໂອເຄ ປະມານນີ້ ຂໍໃຫ້ TP ກໍແລ້ວກັນເນາະ. ດຽວຕະຫຼາດອີກ 1 ຊົ່ວໂມງເນາະ ຕະຫຼາດລອນດອນຊິເປີດ ດຽວເຮົາຊິເຂົ້າມາເບິ່ງວ່າຈະໄປທິດທາງໃດເນາະ ປະມານນີ້ເລີຍ. ໂອເຄ ກະອັນນີ້ກະເຄິ່ງ 1 ໂມງ 38 ນາທີລະ ກະຖືວ່າເປັນເຄິ່ງແລ້ວເນາະ ຈະຮອດທີ່ລອນດອນເຊສຊັນລະ ຕະຫຼາດລອນດອນເອງເນາະ. ອັນນີ້ກໍເລີ່ມບວກແລ້ວ ເຮົາເຂົ້າປຶບນີ້ ເຂົ້າປຶບບວກປັບ ໂອເຄ ຄ່ອນຂ້າງຈະໂອເຄແລ້ວ. ໄອ້ບາຍລິມິດເຮົາມັນບໍ່ລົງມາກິນເວີຍ ໂອ້ຍ ຕາຍລະ. ຄືຊ່ວງທີ່ມັນຂຶ້ນຕອນນີ້ເຮົາຍັງບໍ່ເຫັນເດ້ ເຮົາເຂົ້າຈຸດນີ້ກ່ອນ ເຮົາເຂົ້ານີ້ ອັນນີ້ບາຍລິມິດເຮົາສອງອໍເດີນີ້ຍັງບໍ່ເຫັນເນາະ ມັນບອກວ່າ ມຶງບໍ່ໄດ້ແດກກະດອກເນາະ ແລ້ວມັນກໍຕຸຍຂຶ້ນໄປກ່ອນບັດນີ້ ໂອເຄ ມັນຈະຫຼຸດໄດ້ບໍ່? ໂອກາດຫຼຸດຫຼາຍເນາະ ຈັງຫວະນີ້ເນາະ ຂໍໃຫ້ແທ່ງນີ້ຂຶ້ນໄປປິດເໜືອນີ້ກໍແລ້ວກັນເນາະ ໂອກາດທີ່ຈະໄປຕໍ່ນີ້ມີຫຼາຍ ມີຫຼາຍ 100% ແລ້ວແຫຼະ ກະຮູ້ສຶກວ່າຄ່ອນຂ້າງທີ່ຈະໂອເຄນະແບບນີ້ ມີໂອກາດຫຼາຍນະ TP ເຮົາ ໂອ້ໂຫ ມັນເຍອະນະ ໄປຫຼິ້ນໄປເປັນພັນຈຸດ ຫຼືອາດຊິຄ່ອຍໆຕຸຍຂຶ້ນໄປ ກະອັນນີ້ກໍເລີ່ມບວກແລ້ວເນາະ ບວກ 100 ຫຼຽນແລ້ວມື້ກີ້ນີ້ ເຮົາບໍ່ຢາກປິດມັນ ໃຈເຢັນໆນະ ເຮົາຖ້າ ລໍຖ້າກ່ອນ ມື້ນີ້ໜ້າຈະໂອເຄຢູ່ມື້ນີ້ນະ ເພາະວ່າບິດຄອຍກັບທອງຄຳຊຸດກ່ອນເຮົາກໍປິດໄປທີ່ຮຽບຮ້ອຍແລ້ວ. ປະມານນີ້ເລີຍ. ໂອເຄ ເຮົາຊິປ່ອຍມັນເນາະ ໂຕນີ້ເນາະ ແຕ່ວ່າບິດຄອຍນີ້ເຮົາປິດມັນແລ້ວເວີຍ ມັນດິ່ງລົງມາລະ. ໂອ້ໂຫ ເຮົາປິດນະຈຸດນີ້ເນາະ ບິດຄອຍ ແຖວໆໃດວະ ບໍ່ແນ່ໃຈ ແຖວນີ້ບໍ່? ໜ້າຈະປະມານແຖວນີ້ນະ ເຮົາປິດນະ ແຕ່ວ່າອັນນີ້ມັນດິ່ງລົງມາພີ້ແລ້ວ ມັນຕ້ອງການໄປຕໍ່ນະ ບິດຄອຍກະ ເພາະວ່າບິດຄອຍກັບທອງຄຳນີ້ມັນແລ່ນສວນທາງກັນເນາະ ບິດຄອຍນີ້ຈະໄປຝັ່ງດອນລານະ ບິດຄອຍນີ້ ແຕ່ວ່າທອງຄຳນີ້ຈະແຍກອອກຈາກດອນລາເນາະ ຄວາມໝາຍຄືກຣາຟຫັ້ນນະ ແຍກອອກຈາກດອນລາ ແຕ່ວ່າດອນລາກັບທອງຄຳນີ້ມີຄວາມສຳຄັນເນາະ ສອງອັນນີ້ ດອນລາຂຶ້ນ ທອງຄຳລົງ ດອນລາລົງ ທອງຄຳຂຶ້ນ ກະຕາມເທັກນິຄໍກໍປະມານນີ້ນະ ຕາມທີ່ເຂົາເຈົ້າພາວິເຄາະຊັ້ນດອກ ເຮົາກໍບໍ່ຄ່ອຍຮູ້ລາຍລະອຽດດອກ ເຮົາມາລອງເບິ່ງວ່າ ໄອ້ດອນລານີ້ມັນຈະໄປທິດທາງໃດ ມັນມີແນວຮັບແນວຕ້ານບໍ່? ກົດມາທີ່ນີ້ປຶບ ອັນນີ້ TradingView ເດ້ໂຕນີ້ ດຽວໆໆ ກົດມາທີ່ນີ້ປຶບນີ້ DXY ນີ້ ເຮົາມາເລືອກເບິ່ງ ຄ່ອນຂ້າງຈະງາມເນາະ ໂອ້ ມີໂອກາດຫຼາຍເນາະ ມີໂອກາດຫຼາຍ ມີໂອກາດຫຼາຍລົງມາແຕະນີ້ໄດ້ ໂອ້ໂຫ. ມີໂອກາດລົງມາເຄລຍແຖວນີ້ໄດ້ເນາະ ມີໂອກາດຫຼາຍເນາະ ຖ້າເປັນແບບນີ້ມີໂອກາດຫຼາຍ ມີໂອກາດຫຼາຍລົງມາຮອດພີ້ ລົງມາຮອດພີ້ ມີໂອກາດຫຼາຍ ສວຍງາມເລີຍ ສວຍງາມເລີຍ ພຸ່ງຕໍ່ເນາະ ລູກພໍ່ທອງຄຳເຮົາ. ໂອເຄ ເຮົາມາເບິ່ງທີ່ 2 ໂມງເນາະ. ໂອເຄ ເຮົາຊິມາເບິ່ງເນາະ ຊ່ວງ 2 ໂມງເນາະ 2 ໂມງຕົງຕອນນີ້ ກຣາຟຊິໄປທາງໃດວະ? ອ້າວ ມັນບໍ່ແມ່ນທອງຄຳແລ້ວບັດນີ້. ໂອເຄ ເຮົາມາເບິ່ງທອງຄຳ ອໍ ໂອເຄ ສວຍງາມເນາະ ທອງຄຳນີ້ ໂອເຄ ສວຍງາມ ສວຍງາມ. ເຮົາຈະເລື່ອນ TP ມາໄວ້ແຖວນີ້ແດ່ໜ້ອຍໜຶ່ງ. ໂອເຄ ສວຍງາມເລີຍທອງຄຳນີ້. ບາຍລິມິດເຮົາໂຕໃດວະ? ພິມ ລົບ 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 ບາຍລິມິດນີ້. ໂອເຄ ຄ່ອນຂ້າງທີ່ຈະສວຍງາມນະ ໜຶ່ງ ສອງ ສາມ ສີ່ ຫ້າ ຫ້າອໍເດີ. ຍັງເຊື່ອໝັ້ນວ່າຈະຂຶ້ນໄປໄດ້ເນາະ. ໂອເຄ ມາເບິ່ງຊ່ວງກຣາຟທີ່ມັນປິວກັນແລ້ວກັນ. ຊ່ວງນີ້ປິດໄປກ່ອນ. ໂອເຄ ກຣາຟກໍເລີ່ມໄປແລ້ວເນາະ ເລີ່ມຕະກິກຕະກິກຂຶ້ນໄປແລ້ວ. ເລີ່ມຈະເຂົ້າລະບົບຂອງເຮົາລະ. ໜ້າຈະພຸ່ງໄດ້ຕິເບາະ ຈັງຫວະນີ້ເນາະ ຈັງຫວະນີ້ແຫຼະ. ລອງເບິ່ງຂ່າວຢູ່ໃນຄອມ ມື້ນີ້ມີຂ່າວຫຍັງແດ່ເນາະ ມື້ນີ້ນີ້. ກຣາຟມັນບໍ່ຄ່ອຍແລ່ນຢູ່ນຳແຫຼະ ມັນບໍ່ຄ່ອຍມີວອລຸມເນາະ. ມື້ນີ້ດອນລານີ້ບໍ່ມີເນາະ ມື້ນີ້ມີອັນໜຶ່ງ ມີສະເລວ ສະເລວ ອີຫຍັງກໍຈະຮ້ອງ ສະເລວແລນ ເຟດ ອິນຟລາຊັນ ເອັກສະເປັກເຕຊັນ ມັນບໍ່ຄ່ອຍມີຜົນ ໂຕນີ້ເປັນກ່ອງເຫຼືອງເນາະ ບໍ່ຄ່ອຍມີຜົນ ຄາດການກໍບໍ່ມີເດ້. ອັນນີ້ເບິ່ງຢູ່ຄອມຊັ້ນດອກ. ໂອເຄ ກຣາຟພຸ່ງແລ້ວພີ່ນ້ອງ ພຸ່ງໄປລູກພໍ່ 500 ຫຼຽນຈົ່ງມາ ວ່າເຮົາຊິສາມາດເຮັດ 1000 ຫຼຽນໄດ້ບໍ່ ພາຍໃນໄລຍະເວລາ 2 ມື້ເນາະ. ມື້ວັນທິດ ມື້ວານຕອນແລງກັບມື້ນີ້ ຕອນແລງເຮົາຊິບໍ່ເທຣດເນາະ ຕອນແລງ ກົດເຫຼັກຂອງເຮົາ ເຮົາຊິບໍ່ເທຣດຕອນແລງ ກຣາຟມັນສະວິງແຮງອີ່ຫຼີ ເຮົາບໍ່ຄ່ອຍໄຫວປານໃດເນາະ. ເວລາກຣາຟມັນສະວິງແລ້ວມັນ ໂອ້ຍ ຫົວໃຈຊິເປັນວິນເນາະ. ອາດຈະເທຣດຢູ່ ຈະເທຣດ 0.01 ຫຼືວ່າອາດຈະຖອນກ່ອນ ຫຼືວ່າຈັ່ງໃດກໍວ່າກັນໄປເນາະ ເພາະວ່າກໍມີຫຼາຍພອດຢູ່ ມີສາມສີ່ພອດເນາະ. ພອດກໍບໍ່ຫຼາຍດອກ ພອດ 50 ຫຼຽນ 40 ຫຼຽນ 20 30 ຫຼຽນກໍວ່າກັນໄປ ພອດແບບນັ້ນແຫຼະ. ພອດ 100 ຫຼຽນບໍ່ຄ່ອຍມີເນາະ ແທບຈະບໍ່ມີເລີຍ ເພາະວ່າເຕີມຫຼາຍມັນລົງຫຼາຍນະ ມັນບໍ່ແມ່ນຫຍັງດອກ ເຮົາມັນສາຍໂອເວີເທຣດເດ້ ເຕີມຫຼາຍກໍລົງຫຼາຍ ເຕີມໜ້ອຍ ເອົາເງິນໜ້ອຍໄປປັ່ນໄປເງິນຫຼາຍຫັ້ນແຫຼະ ມັນດີສຸດລະ. ຖ້າເຮົາເອົາເງິນຫຼາຍປັ່ນໄປເງິນຫຼາຍຊີ້ ມັນຮູ້ສຶກວ່າຄວາມສ່ຽງມັນຄ່ອນຂ້າງທີ່ຈະສູງ ແຕ່ຂຶ້ນກັບຄົນທີ່ຮັບໄດ້ເນາະ. ສົມມຸດມີເງິນ 1000 ຫຼຽນຊີ້ ເຮົາກໍຕ້ອງເອົາມາແບ່ງປັນໄວ້ ກໍດີຄືກັນ ເພາະວ່າໃນຂະນະທີ່ເຮົາມີເງິນຫຼາຍແລ້ວ ຈິດໃຈເຮົາບໍ່ສາມາດທີ່ຈະຖືເງິນໂຕນັ້ນໄວ້ ຫຼືວ່າບໍ່ສາມາດທີ່ຈະຮັກສາຄວາມສົມດຸນໄວ້ຊີ້ ຂອງອາລົມເຮົາໄດ້ຊີ້ ມັນຕ້ອງຂາດທຶນແນ່ນອນເນາະ ມັນຕ້ອງເຈີແນ່ນອນ ທຸກຄົນມັນຕ້ອງເຈີແນ່ນອນເລື່ອງຂາດທຶນນີ້ນະ. ແຕ່ວ່າໃນຂະນະທີ່ເຮົາຂາດທຶນນີ້ ເຮົາຈະຂາດທຶນຫຼາຍ ຫຼືຂາດທຶນໜ້ອຍເທົ່ານັ້ນແຫຼະ ບໍ່ມີຫຍັງດອກ. ເຮົາ ປົກກະຕິຂ້ອຍເປັນສາຍໂອເວີເທຣດຢູ່ແລ້ວ ຖ້າຂາດທຶນນີ້ມັນກໍລ້າງພອດແລ້ວ ກໍປະມານນັ້ນແຫຼະ ຖ້າມັນໄດ້ມັນກໍໄດ້ ປະມານນັ້ນນະ. ໂອເຄ ກຣາຟກໍເລີ່ມຕຸຍຂຶ້ນໄປລະ ແທ່ງນີ້ຂຶ້ນໄປຍາວອີກໜ້ອຍໜຶ່ງ ກໍມີໂອກາດແທ່ງຕໍ່ໄປຈະຂຶ້ນໄປຫຼາຍ. ມາລອງເບິ່ງອີກນີ້ ມັນຈັກຈຸດແລ້ວ ມັນແລ່ນໄປມື້ນີ້ ພາຍໃນ 1 ຊົ່ວໂມງ ພາຍໃນ 17 ນາທີ 300 ຈຸດແລ້ວເນາະ 360 ຈຸດລະ ປະມານນີ້. ດຽວ ຈັ່ງໃດມັນກໍຕຸຍຂຶ້ນໄປເນາະ. ຫຼັງຈາກນີ້ມັນອາດຈະຍຶກຍັກ ຍຶກຍັກແຖວນີ້ ອາດຈະ ມັນລໍໃຫ້ຄົນເຊວຢູ່ ຍັງມີຄົນກົດເຊວຢູ່. ມັນຍັງຕິດຢູ່ແຖວນີ້ຢູ່ເນາະ. TP ແນ່ນອນເດ້ ເຊື່ອໝັ້ນນະ ເຊື່ອໝັ້ນ. ເພາະສະນັ້ນແລ້ວ ບໍລິຫານຄວາມສ່ຽງນະທຸກຄົນນະ ບໍລິຫານຄວາມສ່ຽງ. ອັນທີ່ມັນຫຼາຍເທື່ອແລ້ວເດ້ ອັນຢາກລວຍໄວນີ້ເຮັດໃຫ້ເຮົາໝົດໂຕນະ. ມັນບໍ່ແມ່ນເທື່ອດຽວສອງເທື່ອ ມັນເປັນ 100 ເທື່ອແລ້ວວັນນີ້ ຫຼາຍປີມານີ້ 2-3 ປີມານີ້ ມັນເປັນ 100 ເທື່ອແລ້ວວະ ອັນລ້າງພອດນີ້ ຈົນເບື່ອແລ້ວ ລ້າງພອດນະ ມັນຈົນເບື່ອແບບວ່າ ມັນບໍ່ຢາກເຫັນໄອ້ແຖບສີແດງແລ້ວນະ ມັນຈົນບໍ່ຢາກເຕີມແລ້ວນະ ຄວາມໝາຍແບບນັ້ນລະ. ລ້າງພອດຫຼາຍກໍບໍ່ດີເດ້ ມັນຈະກະທົບຈິດໃຈ. ບາງຄົນລ້າງພອດຫຼາຍກໍເຮັດໃຫ້ເຮົາມີເທັກນິກ ມີການພັດທະນາຫຼາຍຂຶ້ນ. ບາງຄົນກໍແທບຈະບໍ່ຢາກແຕະມັນເລີຍ ແທບຈະບໍ່ຢາກຮູ້ຈັກຄຳວ່າ Forex ເລີຍ. ບາງຄົນກໍສຸຂະພາບເສຍ ຈິດຕະວິທະຍາເສຍ ໂອ້ ອັນຕະລາຍເນາະ ແບບນີ້ນະ ມັນແກ້ຍາກແຫຼະເລື່ອງພວກນີ້. ຖ້າຈິດເສຍແລ້ວມັນຍາກ ມັນແທບຈະບໍ່ຢາກເຫັນໜ້າມັນແລ້ວແຫຼະ ແທບຈະບໍ່ຢາກໄດ້ຍິນຄຳວ່າເທຣດ. ເພາະສະນັ້ນແລ້ວ ຄ່ອຍໆສຶກສາໄປນະ ເຮົາຕ້ອງສຶກສາ mindset ຄົນອື່ນແດ່ ເຮົາຈະເອົາແຕ່ mindset ເຈົ້າຂອງບໍ່ໄດ້ເນາະ. Mindset ນັກລົງທຶນແບບລະດັບໂລກ ຜູ້ຖືກອງທຶນ ແບບເປັນ best seller ເລີຍ ແບບຈະວ່າຈັ່ງໃດວະ ຄືເຈົ້າຂອງແບບເປັນຜູ້ຊ່ຽວຊານນະ ເປັນ ພວກນັ້ນນະ ພວກມາສເຕີເຂົາພວກນັ້ນ ພວກເກັ່ງໆເຂົານີ້ ລອງສຶກສາ mindset ເຂົາເບິ່ງວ່າເຂົາເຮັດເປັນຈັ່ງໃດ. ໄປຟັງໃນຢູທູບກໍໄດ້ເນາະ ໃນພອດແຄສ ພອດຫຍັງກໍໄປຟັງນັກລົງທຶນ. ມັນຈະມີພອດແຄສໜຶ່ງທີ່ມັກສະຫຼຸບນະ ຢູແຮສເນາະ ຂ້ອຍກໍຕິດຕາມຢູແຮສເທຣດເດີດົນລະ ເພື່ອນແທ້ນັກເທຣດນະ ດົນແລ້ວ ຕິດຕາມຕອນສະໄໝ 2022 ພຸ້ນ. ດຽວນີ້ ໂອ້ ຊ່ອງເຂົາເຕີບໂຕຫຼາຍເນາະ ຂ້ອຍຕິດຕາມຊ່ອງເຂົາຢູ່ປະມານ 2000 ປາຍແຕ່ກ່ອນ ດຽວນີ້ຟາດໄປຈັກກີ່ໝື່ນແລ້ວ ດຽວນີ້ແມ່ນເປັນແສນແລ້ວຫວາ ບໍ່ແນ່ໃຈນະ ແຕ່ວ່າຄົນພັດທະນາຫຼາຍນະຊ່ອງເຂົາ ຖືວ່າ 2 ປີມານີ້ເຕີບໂຕໄວອີ່ຫຼີຊ່ອງເຂົາ. ກໍແນະນຳໃຫ້ໄປຕິດຕາມເນາະ ຕິດຕາມສຶກສາໄວ້ ເຂົາມັກສະຫຼຸບເອົາປະຫວັດຄົນນີ້ຄົນນັ້ນມາໃສ່ ເອົາກົນລະຍຸດຄົນນີ້ຄົນນັ້ນມາແຊ ຊິມັນຄ່ອນຂ້າງທີ່ຈະດີເນາະ. ມັນດີແລ້ວແຫຼະ ບໍ່ແມ່ນວ່າຄ່ອນຂ້າງທີ່ຈະດີ ແຕ່ມັນດີແລ້ວແຫຼະ ສຶກສາໄວ້ບໍ່ໄດ້ເສຍຫາຍເນາະ ເຮົາເອົາມາປັບເປັນກົນລະຍຸດເຈົ້າຂອງ ມາປັບເພື່ອປ້ອງກັນໄວ້ວ່າ ຄົນລຸ້ນເກົ່າລຸ້ນຫຼັງ ຄົນທີ່ເປັນຕຳນານແລ້ວ ເຂົາເຮັດຈັ່ງໃດເຂົາຢູ່ລອດໃນຕະຫຼາດນີ້. ບໍ່ແມ່ນວ່າເຂົາບໍ່ເຄີຍຂາດທຶນເດ້ ເຂົາເຄີຍຂາດທຶນຈົນຊີວິດບໍ່ເຫຼືອຫຍັງເລີຍນະ ແບບນັ້ນກໍມີເນາະ. ແລ້ວສຸດທ້າຍເຂົາກໍກັບມາລ່ຳລວຍ ແລ້ວກໍມັ່ງຄັ່ງຄືເກົ່າ. ກໍສຶກສາໄວ້ກໍບໍ່ດີ ແຕ່ກໍບໍ່ໄດ້ເໝາະ ຕ້ອງຍອມຮັບວ່າເລື່ອງການເທຣດນີ້ກໍບໍ່ໄດ້ເໝາະກັບທຸກຄົນນະ ບາງຄົນກໍ ແຕ່ກໍການລົງທຶນນີ້ເປັນທາງດຽວທີ່ເຮັດໃຫ້ເຮົາເປັນອິດສະຫຼະທາງດ້ານການເງິນເນາະ. ຫຼາຍຄົນກໍອອກມາເວົ້າເລື່ອງແບບນີ້ ແຕ່ຂ້ອຍກໍຢືນຢັນວ່າແບບນີ້ຄືກັນ ຄືເກົ່າ ກໍຄ່ອນຂ້າງທີ່ຈະດີເນາະ ແບບນີ້ນະ. ໂອເຄ ເຮົາຈະມາປິດຊ່ວງກຣາຟທີ່ມັນພຸ່ງກັນ. ອັນນີ້ມັນອັດຫຼາຍ ມັນດົນນະ ວິດີໂອນີ້ມັນແຕະຈັກນາທີແລ້ວ ຂ້ອຍບໍ່ໄດ້ຕັດຕໍ່ນະ ເພາະວ່າຂ້ອຍອັດໃນຄອມ ເອີຍ ອັດໃນມືຖື ແລ້ວກໍລົງໃນມືຖືເລີຍ ບໍ່ໄດ້ກ່ຽວກັບຄອມ ບໍ່ໄດ້ຕັດໃນຄອມ ມັນຫຍຸ້ງຍາກ ບໍ່ມີໂປຣແກຣມ ຂີ້ຄ້ານລົງ ອັດໃນມືຖືແຫຼະ. ວິດີໂອໜຶ່ງກໍລົງໄປລຽບຮ້ອຍແລ້ວ ວິດີໂອໂຕນີ້ ອັດເມື່ອຄືນ ກໍຝາກໄປຕິດຕາມເດີເນາະ ຝາກຕິດຕາມເດີ ເລື້ອຍໆເນາະ ແຊร์. ຜູ້ໃດບໍ່ເຂົ້າໃຈສ່ວນໃດ ຫຼືຜູ້ໃດທີ່ເປັນມືໃໝ່ ບໍ່ຮູ້ຫຍັງອີ່ຫຼີນີ້ ກໍສາມາດທັກມາໄດ້ເນາະ ເລີ່ມຕັ້ງແຕ່ການສຶກສາການຫຍັງພໍແຫຼະ. ໂອ້ຍ ບິດຄອຍກູ ແມ່ງເອີຍ ລົງມາ TP ເສີຍເລີຍ ບິດຄອຍເດ້ພຸ້ນນະ. ເຮົາຕັ້ງ TP ໄວ້ແຖວນີ້ເນາະ ແຖວນີ້. ໂອ້ຍ ນຶກແລ້ວມັນຈະລົງມາ ມັນຊິລົງມາ ຍັງວ່າຍັງເຊື່ອໝັ້ນເທັກນິກເຈົ້າຂອງວ່າມັນຊິລົງມານະ ເພາະທາມເຟຣມໃຫຍ່ມັນຢືນຢັນແລ້ວ ມັນຄ່ອນຂ້າງທີ່ຈະງາມເນາະ ເຫັນບໍ່? ໂອ້ໂຫ ເຮົາ TP ໄປແບບລະບົມເລີຍພຸ້ນນະ ເຫັນບໍ່? ເຮົາ TP ໄປ ພວກນີ້ ພວກນີ້ ໂອ້ໂຫ ເສຍດາຍ ທຳໄມມັນເປັນຢ່າງນີ້? ເຫັນບໍ່? ເຮົາປິດມື້ເຊົ້ານີ້ ຫວ່າງມື້ກີ້ນີ້ ບໍ່ແມ່ນມື້ເຊົ້ານີ້ດອກ ຫວ່າງ 1 ໂມງນະ ເຮົາປິດມື້ກີ້ນີ້ແຫຼະ ແມ່ນບໍ່ວະ? 11 ໂມງ 12 ໂມງ 1 ໂມງນີ້ແຫຼະ ປະມານນີ້ເນາະ ເຮົາປິດມັນ ແລ້ວເຮົາກໍມາບາຍທອງຄຳ ເພາະວ່າໄອ້ສອງອັນນັ້ນອັນນີ້ມັນແລ່ນສວນທາງກັນ. ຫຼັງຈາກນັ້ນມັນກໍພຸ່ງລົງມາ ລົງມາ TP ກັນເລີຍທີດຽວ. ໂອ້ ແມ່ງເອີຍ ຍັງຊິລົງຕໍ່ຢູ່ເດ້ນີ້ ຍັງຊິລົງມາເຄລຍນີ້ ໜ້າຈະລົງມາຮອດເທດນີ້ແຫຼະ ຖ້າຫຼຸດຕົວນີ້ໄດ້ ລົງມາເຄລຍ SL ເທົ່ານີ້ ປິວຂຶ້ນໄປເທິງພຸ້ນ. ມັນເກັ່ງນະ ໄອ້ບິດຄອຍເລື່ອງ SL ນີ້. ສ່ວນທອງຄຳເຮົາກໍເລີ່ມຢິກໆໆໆຢູ່ນີ້ ຈະໄປຕໍ່ຫຼືຈະພໍສ່ຳນີ້? ຖ້າມີແທ່ງ ຖ້າມັນຫຼຸດແບບນີ້ແລ້ວ ຖ້າມີແທ່ງແດງລົງມານ້ອຍໆ ປິດແທ່ງແດງນ້ອຍໆ ຊິມີໂອກາດຫຼາຍນະ ພຸ່ງຂຶ້ນໄປນີ້. ແບບນີ້ມີໂອກາດຫຼາຍ ເປັນຈຸດເຂົ້າບາຍທີ່ດີທີ່ສຸດເລີຍແຫຼະ ບາຍແຖວນີ້ ແລ້ວກໍ stop loss ແຖວນີ້ ຫຼືວ່າ stop loss ແຖວນີ້ ອັນ stop loss ແຖວນີ້ແຫຼະມັນດີສຸດລະ ແຖວນີ້ມັນໄກໂພດ ຫຼືວ່າແຖວນີ້ ກໍແລ້ວແຕ່ຄົນເນາະ ບໍລິຫານຄວາມສ່ຽງກໍແລ້ວກັນ. ເມື່ອກີ້ນີ້ 150 ແລ້ວຍັງເຫຼືອ 100 ດຽວ ໂອ້ຍ ດຶງລົງມາຫຼາຍແທ້. ໂອເຄ ໂອເຄ ກຣາຟເຮົາກໍເລີ່ມດິກໆໆໆຂຶ້ນໄປແລ້ວເນາະ ເລີ່ມຈະເຖິງທາເກັດເຮົາລະ. ໂອ້ໂຫ ບິດຄອຍຂຶ້ນແຮງແທ້. ຢ່າບອກວ່າຊິເປັນຈຸດກັບໂຕທີ່ດີທີ່ສຸດ ຍັງບໍ່ແມ່ນຕິນີ້. ແຕ່ເຮົາບໍ່ສົນໃຈເນາະ ເຮົາສົນໃຈແຕ່ນີ້ ພີ່ທອງເຮົາຢ່າງດຽວ ພີ່ທອງເຮົາພຸ່ງແລ້ວເວີຍ. ລະບົບນີ້ຄ່ອນຂ້າງທີ່ຈະໂອເຄເນາະ ລະບົບ Clean Lane ນັ້ນເອງ. ລະບົບກອບ supply zone ຫຼືວ່າ order block. ມັນຈະຂຶ້ນໄປໄດ້ບໍ່? ໂອເຄ ເຮົາມາເບິ່ງທອງຄຳເຮົາຕໍ່ເນາະ. ມັນເປັນຈຸດທີ່ຄ່ອນຂ້າງທີ່ຈະສວຍງາມນະ ກຽມຕົວຈະ go to TP ເຮົາລະ. ອີກໜ້ອຍດຽວນະ ອີກໜ້ອຍດຽວ ບໍ່ຫຼາຍເນາະ ບໍ່ຫຼາຍ. ເບິ່ງ ຈຸດນີ້ໄປຮອດຈຸດນີ້ຈັກຈຸດ ປະມານ 400 ເນາະ ບໍ່ຫຼາຍເນາະ 400 ຫຼືວ່າປະມານ 900 ນັ້ນເອງເນາະ ປະມານ 1000 ປະມານນັ້ນ. TP ຕົວເທິງ ນະຈຸດນີ້ຈະໄປຮອດຈຸດນີ້ປະມານ 1000 ແຕ່ວ່າມັນແລ່ນມາແລ້ວໄດ້ປະມານ 560 67 68 ເນາະ 70 ປະມານນັ້ນ. ມັນກຽມໂຕຈະໄປດາວອັງຄານແລ້ວ ຈັງຫວະນີ້ ຈະມາກໄວ້ກ່ອນ. ໄປແລ້ວ ລູກພໍ່ໄປແລ້ວນະ ໄປແລ້ວ ໄປແລ້ວ ໄປແລ້ວ. TP ໄດ້ບໍ່? TP ໄດ້ບໍ່? ອີກໜ້ອຍດຽວເນາະ TP ອີກໜ້ອຍດຽວ. ຍັງເຊື່ອໝັ້ນນະ ຍັງເຊື່ອໝັ້ນ ເຊື່ອໝັ້ນແຮງນະວ່າຈະ TP ໄດ້. ໜ້າຈະແຕະ 1000 ຫຼຽນໄດ້ບໍ່? ຖ້າ TP ໝົດໜ້າຈະແຕະ 1000 ຫຼຽນໄດ້ຢູ່ເນາະ. ຖ້າ TP ບໍ່ໝົດກໍບໍ່ແນ່ໃຈ. ໂອ້ໂຫ ມັນດິ່ງລົງມາແລ້ວວະ. ໂອ້ ມັນຫຍໍ້ໂຕລົງມາລະ. ມີໂອກາດລະ ແທ່ງຕໍ່ໄປມີໂອກາດ TP ແນ່ນອນ. ໂອ້ຍ ຫຍໍ້ລົງມາແຮງແລ້ວ ວູບລົງວະ ວູບໄປເຄິ່ງໜຶ່ງເລີຍ. ໂອ້ໂຫ ວູບອີກລະ. ປ່ອຍມັນເນາະ ປ່ອຍມັນກ່ອນ. ແທ່ງຕໍ່ໄປມີໂອກາດແນ່ນອນແບບນີ້. ໃກ້ຈະປິດ ໃກ້ຈະຮອດ 2 3 ໂມງແລ້ວເນາະ 2 ໂມງແລ້ວ ນະປັດຈຸບັນນີ້. ໂອເຄ ຈັງຫວະນີ້ແຫຼະ ກຣາຟເຮົາຈະ go to the moon ເນາະ. ໄປດາວອັງຄານໄດ້ບໍ່? ຂຶ້ນ TP ໄດ້ບໍ່? ເຮົາຄິດວ່າເຮົາຊິບາຍໂຕນີ້ເພີ່ມເມື່ອກີ້ນີ້ ແຕ່ເຮົາບໍ່ໄດ້ບາຍມັນ. ຢ່າມັນ ປ່ອຍມັນໄປ ປ່ອຍມັນໄປ. ເພາະວ່າເຮົາບາຍຫຼາຍແລ້ວ ເຮົາບໍ່ຢາກບາຍອີກຫັ້ນນະ. ມັນຈະແຕະ 1000 ຫຼຽນໄດ້ບໍ່? ແຄ່ນັ້ນແຫຼະ. ຖ້າມັນເຖິງ TP ເທິງນີ້ນະກັນນະ ໜ້າຈະມີໂອກາດແຕະ 1000 ຫຼຽນໄດ້ຢູ່ເນາະ ເພາະວ່າຕົວເທິງນີ້ຫຼັກ 100 ຫຼັກ 90 100 ຫຼຽນກັນເລີຍທີດຽວ. ຕ້ອງເບິ່ງວ່າມັນຊິແຕະໄດ້ບໍ່. ມັນຄືນັ້ນຂຶ້ນແທ້ ພຸງແມ່ລູກພໍ່ ຍັງໜ້ອຍດຽວນະ TP ນີ້. ເບິ່ງກ່ອນ ຍັງອີກຈັກຈຸດນີ້ TP. ເອ 200 ຈຸດຊື່ໆນະ ບໍ່ໄດ້ຫຼາຍ. ໂອເຄ ປ່ອຍມັນໄປກ່ອນນະ ໃຈເຢັນ. ກຣາຟເຮົາກະເລີ່ມພຸ່ງແລ້ວເນາະ ເລີ່ມພຸ່ງແລ້ວ. ເຊື່ອໝັ້ນນະວ່າຈະຂຶ້ນໄປແຕະ TP ໄດ້. ບໍ່ຫຼາຍເນາະ ຂໍຈັກ 800 ຫຼຽນນະ. 800 ຫຼຽນກະລາວໆປະມານເທົ່າໃດ? 1000 ຫຼຽນກະ 22 ລ້ານ 800 ຫຼຽນກະ ຄິດໄລ່ເບິ່ງກ່ອນ. ເລດມັນບໍ່ຄືກັນ ເລດມັນ 800 ປະມານ 17 ລ້ານ 6 ແສນເນາະ. ໂອ້ໂຫ ດິ່ງລົງມາແລ້ວວະ ໃຈຫາຍວູບ. ຫາກະ 7 ນາທີເນາະ ໃຈເຢັນໆເນາະ ໃຈເຢັນໆ. ເຊື່ອໝັ້ນວ່າຊິແຕະ TP ໄດ້. ມັນຕ້ອງມີແທ່ງໜຶ່ງເລີ່ມຂຶ້ນໄປແລ້ວ ມັນຈະຖິ້ງໃສ່ລົງມາຢ່າງແນ່ນອນ ແບບນີ້ນະ. ຖ້າມັນຂຶ້ນໄປໄດ້ເດ້ລະ ຖ້າມັນບໍ່ຂຶ້ນໄປໄດ້ກະມີໂອກາດຈະຫຍໍ້ລົງມາແຖວນີ້ຫຼາຍເນາະ ຫຼາຍ. ອາດຈະແທ່ງໃຫຍ່ໆລົງມາ ບລູມ ກຳໄລຫາຍ. ໃນໃຈກໍຢາກໃຫ້ມັນຂຶ້ນໄປເທິງພີ້ແຫຼະ ນີ້ ບູມ ເບິ່ມ ເລີ່ມເທິງປຶບນີ້ ຖ້າບໍ່ TP ຕົວເທິງນີ້ກໍຢ່າມັນເນາະ ຊິປິດມັນ. ຫຼັງຈາກນັ້ນກໍຖິ້ງໃສ່ລົງມານີ້ ບູບລົງມາ. ໂອເຄ ກໍລໍຖ້າເບິ່ງວ່າ ແຕ່ວ່າກຣາຟມັນກົດລົງມາແຮງແລ້ວວະ. ເມື່ອກີ້ນີ້ວ່າກົດຂຶ້ນໄປຫຼາຍຢູ່ນະ ກົດລົງມາແບບດຽວຫຼຸດເລີຍ. ອັນນີ້ຫາກະ 8 ນາທີເນາະ ໃຈເຢັນໆເນາະ. ມັນອາດຈະຖິ້ງໃສ່ກ່ອນ ໃຈເຢັນ. ໂອ້ໂຫ ແຮງແລ້ວວະ ຖິ້ງໃສ່ຢູ່ອັນນີ້. ໃຈຫາຍ ໃຈຫາຍ. ເອົາ ເມື່ອກີ້ນີ້ 270 ຫຼຽນແລ້ວເມື່ອກີ້ນີ້. ໃຈເຢັນ ໃຈເຢັນ. ໂອເຄ ໂອເຄ ຍັງອີກໜ້ອຍດຽວນະ ຈະ TP ເນາະ. ອີກໜ້ອຍດຽວໜຶ່ງນະນີ້ນະ. ໂອ້ຍ ພຸ່ງແມ່ບັດນີ້ ຮອດຈັງຫວະມັນຕ້ອງພຸ່ງແລ້ວ ຈັງຫວະນີ້ເນາະ. ເຮົາຄ່ອນຂ້າງຈະເຊື່ອໝັ້ນວ່າເທັກນິກນີ້ມັນໃຊ້ໄດ້ຜົນ ໃຊ້ໄດ້ຈິງເນາະ ເພາະເຮົາກໍເຫັນຫຼາຍຄົນໃຊ້ ແລ້ວກໍເປັນ clean range ທີ່ແບບ ມັນເປັນຊ່ວງທີ່ມັນແບບແລ່ນມາເຂົ້າກຣອບຂອງມັນແລ້ວ ມັນກໍຊິເລືອກທາງວ່າຊິໄປທິດທາງໃດເນາະ. ກຽມແມ່ ພຸ່ງແມ່ ລູກພໍ່ເອີຍ. ໂອ້ຍ ລົງມາອີກແລ້ວວະ. ແຕ່ວ່າມັນຂຶ້ນມາຫຼາຍແລ້ວ ຕັ້ງແຕ່ມື້ເຊົ້ານີ້ມັນຂຶ້ນມາ. ເບິ່ງກັນຈັກຈຸດນີ້ ແມ່ນຢູ່ ມື້ເຊົ້ານີ້ມັນເລີ່ມມາຈາກເທົ່າໃດວະ? ແຖວນີ້ບໍ່ວະ? ມັນຂຶ້ນມາປະມານ 1,500 ຈຸດແລ້ວ. ໂອ້ຍ ກໍບໍ່ໄດ້ຫຼາຍດອກ ນຶກວ່າຫຼາຍ. ເຫັນມັນເປັນຈັ່ງຊີ້ ມັນກໍບໍ່ໄດ້ຫຼາຍດອກ. ບາງທີນີ້ມັນຂຶ້ນມາແຕະແຖວນີ້ປຶບນີ້ ຫຼັງຈາກນັ້ນມັນກໍຈະເກີດແທ່ງແບບ ແທ່ງ 5,000 ເມັດນີ້ເຂົາເຈົ້າຮ້ອງນະ ແທ່ງ 10 ເມັດຫັ້ນນະ ແທ່ງໃຫຍ່ຕັ້ງແຕ່ລຸ່ມນີ້ເລີ່ມລົງມາເລີຍຊີ້ນະ. ດຽວວາດໃຫ້ເບິ່ງ ມັນຈະເກີດເປັນແທ່ງແບບນີ້ຫັ້ນນະເດ ແບບນີ້ເລີຍນະ ຕູດລົງມາ. ມັນມັກເປັນເນາະ ກຣາຟນະ ມັນມັກເປັນຈັ່ງຊີ້ແຫຼະ ແບບຈະມີແທ່ງນ້ອຍໆ ຍຶກຍັກ ຍຶກຍັກ ຍຶກຍັກຂຶ້ນໄປຕາມເທຣນ ຢູ່ດີໆກໍເກີດແທ່ງໃຫຍ່ໆ ສອງແທ່ງ ສາມແທ່ງຊີ້ນະ ເລີ່ມເລີຍ. ໂອ້ໂຫ ອະນາດໃຈນະ ແທ່ງແບບນີ້ນະ ເປັນແທ່ງເຈົ້ານັ້ນເອງເນາະ ເຈົ້າຕະຫຼາດເຂົາ. ອັນທີ່ຈິງເຮົາກໍບໍ່ຮູ້ວ່າມັນເຈົ້າຫຼືມັນຫຍັງ ແຕ່ວ່າຮູ້ສຶກວ່າມີອຳນາດເຊວຫຼາຍເນາະ ນະຈຸດນັ້ນ. ແຕ່ກໍມາເບິ່ງວ່າ ແຕ່ເຮົາບໍ່ໄດ້ສົນໃຈເລື່ອງນັ້ນດອກ ເຮົາກໍບໍ່ຮູ້ວ່າມັນຊິເກີດຕອນໃດຕອນນັ້ນ ເພາະວ່າກຣາຟມັນຍັງບໍ່ຮອດເປົ້າໝາຍເຮົາເທື່ອ. ອີກໜ້ອຍດຽວນະ ທີ່ TP ເນາະ ກໍລໍຖ້າ ລໍເບິ່ງ ລໍເບິ່ງ. 800 ຫຼຽນ. ແມ່ນຢູ່ ແຕ່ວ່າໂຕບໍ່ມີ ໂຕຢູ່ກັບບໍ່ມີ ອັນນີ້ເອົາລົງບັກຫຼາຍ ໂຕສີ່ ຫົກ ເຈັດຄົນ ມີຫຍັງ? ເຂົາມີລູກນະ ເຈັດຄົນ. ແລ້ວເປັນຫຍັງລະ? ເອົາ ແບບຄວາມໝາຍເຂົາບໍ່ມີ ແລ້ວເຂົາມີລູກຫຼາຍຄົນ ເຂົາບໍ່ຮູ້ ກໍນັ້ນຍັງບໍ່ຮູ້ ບໍ່ມີການສຶກສາ ບໍ່ ບາງຄົນອ່ານໜັງສືບໍ່ເປັນຊັ້ນນະ ແບບ ຄົນມັນຊິມີນະກໍເຮັດຈັ່ງຊີ້ ແຕ່ຄົນມັນບໍ່ມີຫັ້ນຕິລະ. ມັນຍ້ອນວ່າບໍ່ມີແຫຼະ ແຮ່ງບໍ່ມີ ລູກແຮ່ງຫຼາຍຄົນ ບໍ່ກິນຢູ່ແມ່ນບໍ່? ຖ້າໃຫຍ່ ຖ້າແຕ່ລະຄົນໃຫຍ່ໄຄໄດ້ເນາະ ໄປຮ່ຳໄປຮຽນ ໄປອັນນີ້ໄປນັ້ນ ຮຽນມັນກໍຕ້ອງໄດ້ໃຊ້ທຶນໃຊ້ຫຍັງ ແຕ່ວ່າຄັນເວົ້າເຂົາໃຫຍ່ໄປແລ້ວ ເຂົາຫາຢູ່ຫາກິນເອງ ມັນຄືແມ່ນບໍ່? ອັນນີ້ພໍ່ແມ່ກໍບໍ່ມີ ບັດນີ້ແຫຼະ ຕັດສິນໃຈນະ. ໂອ້ ຈະໃຫ້ເຂົາລ້ຽງ ຢາກຮັບລ້ຽງຫັ້ນນະ. ດຽວອັດວິດີໂອ. ໂອເຄ ໃກ້ຈະພຸ່ງລະ ໃກ້ຈະພຸ່ງລະ ອີກໜ້ອຍດຽວເນາະ ອີກໜ້ອຍດຽວ ກຣາຟມັນກຳລັງດັນຂຶ້ນໄປ. ມັນຈະເຫັນຈັງຫວະສວຍໆໄດ້ບໍ່? TP ເຮົາປິດເລີຍເນາະ TP ເນາະ ປິດຕົວເທິງຊັ້ນດອກ ຕົວລຸ່ມບໍ່ປິດ. ມັນຕ້ອງເທ່ໆ ແຕ່ລະມັນຈຶ່ງຊິເທ່. ມັນຕ້ອງປິດອອໂຕ້ແດ່ເນາະ ເຮົາປິດແຕ່ມືຫຼາຍມັນບໍ່ຄ່ອຍເທ່ເວີຍ. ເຮົາຕ້ອງເຮັດຕາມແຜນເຮົາເດ້ ແຕ່ວ່າ SL ຍັງບໍ່ໄດ້ຕັ້ງໃຫ້ ທຳເປັນເລ່ນໄປ. SL ງາມໆກໍແຖວນີ້ແຫຼະ ຢ່າເອົາຫຼາຍ. ຄົນທີ່ເຂົາ follow trend ເຂົາກໍກັນໜ້າໄມ້ປະມານນີ້ແຫຼະ ເພາະວ່າຖ້າກຣາຟມັນຈະຂຶ້ນຕໍ່ ມັນຈະບໍ່ລົງມາແຕະ. ແຕ່ວ່າອະນາຄົດເຮົາບໍ່ຮູ້ວ່າອັນນັ້ນຊິເປັນຈັ່ງໃດເນາະ ອະນາຄົດເນາະ. ໂອ້ຍ ແຕະ 300 ຫຼຽນເມື່ອກີ້ນີ້ ມັນຍັງດິ່ງລົງມາຢູ່. ໃຈເຢັນໆນະ ໃຈເຢັນໆ. ຫາກໍ 22 ນາທີເນາະ ອາດຈະຂຶ້ນໄປແຕະ TP ແລ້ວ ແລ້ວອາດຈະດິ່ງຖິ້ມໃສ່ກໍໄດ້. ຢ່າຟ້າວລົງມາຈັງຫວະນີ້ກໍແລ້ວກັນ. ໂອ້ຍ ແຕ່ວ່າ DXY ນີ້ຄ່ອນຂ້າງທີ່ຈະທະລຸແນວຕ້ານແລ້ວເນາະ. ເມື່ອກີ້ນີ້ຄືເບິ່ງວ່າທະລຸແນວຕ້ານເລີຍ. ດຽວຂໍເບິ່ງອີກແປັບໜຶ່ງກ່ອນ. ມາທີ່ DXY ຄູ່ປັບຂອງທອງຄຳເຮົາເນາະ. ໂອ້ໂຫ ບິດຄອຍ ປິດປຶບນີ້ລົງປັບເລີຍ. ອະນາດໃຈຂະໜາດ. ມັນຫຍໍ້ເວີຍ ມັນຫຍໍ້ນີ້ ເຫັນບໍ່? ແທ່ງຂຽວໂຕ ແທ່ງກ່ອນໜ້າສີແດງນະ ມັນຫຍໍ້ປຶບ ແລ້ວມັນກໍເກີດແທ່ງຄູ່ກົດລົງມາ. ມີຄ່ອນຂ້າງທີ່ຈະຄັກໄດ້ໜ້ອຍໜຶ່ງເນາະ ທາງຝັ່ງບາຍທອງຄຳເຮົາ ວ່າຈະກົດຂຶ້ນໄປໄດ້ບໍ່? ໜ້ອຍດຽວໜຶ່ງນະ TP ນະ ບໍ່ໄດ້ຫຼາຍ. ໂອເຄ ກຣາຟເຮົາກໍເລີ່ມຍຶກຍັກຍຶກຍັກຢູ່ນີ້ນະ. ໂອ້ ອີຫຍັງວະ ມັນຄືບໍ່ຂຶ້ນໄປ TP ເຮົາວະ? ຍັງໜ້ອຍດຽວນີ້ TP 1000 ຫຼຽນເຮົາຊິໄດ້ເຫັນບໍ່ພາຍໃນສອງມື້ເນາະ? ໜ້າຈະມີໂອກາດຂຶ້ນໄປ TP ຢູ່ນະນີ້. ຈົບແທ່ງນີ້ກ່ອນ ໃຈເຢັນໆ. ຍັງໜ້ອຍດຽວຈະຂຶ້ນໄປ TP ນີ້ ມັນບໍ່ຂຶ້ນແບບວ່າ ໂອ້ ຕາຍລະ. ໂອເຄ ຫຼັງຈາກທີ່ເຮົາຖືມາຕອນດົນເຕີບແລ້ວເນາະ ເຮົາຖືມານີ້ ກະຮູ້ສຶກວ່າມັນໄປບໍ່ມາ ມັນຍັງໄຊເວຢູ່ນີ້. ລົບໂຕນີ້ຖິ້ມ. ເມື່ອກີ້ນີ້ບໍ່ທັນປິດ ມັນມາແທ່ງໂຕນີ້ຂຶ້ນມາປີ ຍັງໜ້ອຍດຽວຈະ TP ແຕ່ບໍ່ທັນປິດມັນ. ແຕ່ກໍຖ້າໃຫ້ແທ່ງນີ້ຂຶ້ນໄປ ໜ້າຈະ TP ໄດ້ຢູ່ເນາະ. ກະລໍເບິ່ງວ່າມັນຈະຂຶ້ນໄປບໍ່. ຖ້າມັນຂຶ້ນໄປກາຍໄສ້ນີ້ TP ແນ່ນອນເນາະ. ມັນຈະຂຶ້ນແຮງແລ້ວລະຈັງຫວະນີ້. ຖ້າມັນລົງມາພີ້ແລ້ວກໍ ໂອ້ຍ ອະນາດໃຈ ກຳໄລທີ່ຖືມາຫາຍວາບ. ກະຖ້າເບິ່ງເນາະ ອັນນີ້ຫາກະ 3 ນາທີນະ ແຕ່ວ່າກຣາຟມັນແລ່ນແຮງຊິບຫາຍເລີຍ. ໂອ້ໂຫ 280 ຈຸດ ທຳເປັນເລ່ນໄປ. ແຕ່ H4 ນີ້ຄ່ອນຂ້າງງາມນະ H4 ນີ້. ຍັງໜ້ອຍດຽວນະ TP ນີ້ ມັນກໍຍັງບໍ່ TP ມັນອາດຈະຂຶ້ນໄປເຄລຍ ກໍຄ່ອນຂ້າງຈະໝັ້ນໃຈໃນ H4 ວ່າຈະຂຶ້ນໄປເຄລຍເທິງນີ້ໄດ້ນີ້ ແຖວນີ້ ອາດຈະຂຶ້ນໄປພີ້ເລີຍກໍໄດ້ ຫຼືວ່າທະລຸເລີຍ ຫຼືວ່າແຖວນີ້ນະ ແຖວນີ້ນະ ໜ້າຈະຂຶ້ນໄປໄດ້ນະມື້ນີ້. ເພາະເຮົາກໍມອງແບບຄົນສ່ວນຫຼາຍເຂົາເຈົ້າມອງເນາະ ກໍເຮົາຈະປ່ອຍມັນ TP ເນາະ ເປັນຈັ່ງໃດກໍຢ່າມັນ. ໂອເຄ ກໍເປັນທີ່ພໍໃຈ ແລ້ວກໍປະທັບໃຈຢ່າງຍິ່ງເນາະ TP ໄປລັວໆເລີຍ. ຄິງກ່ອນ ຄິງກ່ອນ ຈັງຫວະນີ້ຕາມແຜນເນາະ ກຣາຟຂຶ້ນໄປກິນ ເພາະເມື່ອກີ້ນີ້ເຮັດວຽກຢູ່ບໍ່ທັນເນາະ ບໍ່ທັນໄດ້ອັດວິດີໂອມັນ. ເອົາ TP ຢູ່ນີ້ປຶບ ຂຶ້ນໄປສະບັດນີ້ໜ້ອຍດຽວ. ໂອກາດຈະຂຶ້ນມາພີ້ຫຼາຍເນາະ ໂອກາດຈະຂຶ້ນມາພີ້ຫຼາຍ ຕ້ອງໃຫ້ມັນຫຼຸດໄສ້ໂຕນີ້ກ່ອນເນາະ. ໂອກາດຈະຂຶ້ນມາເຄລຍແຖວນີ້ ຫຼືວ່າອາດຈະຂຶ້ນມາເຄລຍແຖວນີ້ ອາດຈະດີດລົງມາ ມີຫຼາຍເນາະ ມີຫຼາຍ. ກໍປະມານນີ້ແຫຼະທຸກຄົນເນາະ. ຖືວ່າ 881.92 ໂດລາ ຈາກເລີ່ມຕົ້ນທີ່ 40 ຫຼຽນເນາະ 40 ຫຼຽນ. ໂອເຄ ກໍປະມານນີ້ເລີຍ 841 ຫຼຽນ ເຮົາກຳໄລຢູ່ປະມານນີ້. ກົດເຫຼັກຂອງເຮົາ ເຮົາຊິບໍ່ທຽບຕອນແລງເນາະ ກົດເຫຼັກຂອງເຮົາ. ໂອເຄ ໂອ້ຍ ບິດຄອຍກູໄປແລ້ວ. ບິດຄອຍນີ້ເສຍດາຍຂະໜາດ ມື້ເຊົ້ານີ້ລີບປິດເນາະ. ອັນທີ່ຈິງມັນລົງມາ TP ເລີຍເດ້ນີ້ ເຮົາຕັ້ງແຕ່ອັນນີ້ກໍຕັ້ງ ແຕ່ວ່າມັນດີດລົງມາ ແຕ່ວ່າເຮົາດັນໄປປິດຢູ່ເທິງນີ້ກ່ອນເນາະ ເພາະວ່າມັນເບິ່ງຊົງກຣາຟມັນຈະພັກໂຕຊີ້ນະ. ແຕ່ມັນດັນລົງມາ TP ຫຼັງຈາກທີ່ເຮົາປິດປຶບ ຫຼຸດມາປັບເລີຍ. ຫຼັງຈາກນັ້ນກໍດູດຂຶ້ນໄປແດ່ໜ້ອຍໜຶ່ງ ດິກໆໆ ຊ່ວງປະມານ 4-5 ໂມງແລງ. ຫຼັງຈາກນັ້ນກໍດີດລົງມາຕໍ່ ຊ່ວງປະມານນີ້ແຫຼະ 8-9 ໂມງນີ້ ຕະຫຼາດອາເມລິກາເລີ່ມຈະເປີດແລ້ວ. ໂອເຄ ກໍປະມານນີ້ທຸກຄົນ. ໂອເຄ ກໍຝາກກົດໄລກົດຕິດຕາມແລ້ວ. ໂອ້ຍ ຂຶ້ນໄປສູງອີ່ຫຼີວ່າທອງຄຳນີ້ ສຸດຍອດ ສຸດຍອດ ສຸດຍອດ.